ພວກເຈົ້າມາເບິ່ງຄລິບນີ້ນຳກັນພີ່ນ້ອງເນາະ. ໂຈນທີ່ວ່າລັກນຸ່ງເຄື່ອງແບບຂອງຊຸດນາຍທະຫານເນາະ, ມີບັດມີໃບຄັກແນ່ອັນຕິດຢູ່ໜ້າເອິກ, ແລ້ວເອົາປືນປອມເໜັບໃສ່ແອວ ແລ້ວໄລ່ຂູ່ເດັກນ້ອຍຕາມທາງເນາະພີ່ນ້ອງ. ມາເບິ່ງນຳກັນ. ຂ້ອຍກັບພະນັກງານຄືກັນ ເອົາດີໆ. ພະນັກງານຫຍັງ? ຂ້ອຍກໍມີຄືກັນ. ມີໜັງສືບໍ່? ຟັງກ່ອນ ຂ້ອຍຊິໄປໃຫ້ ແຕ່ວ່າໃຫ້ນ້ອງໄປປ່ຽນ ແລ້ວຈະປ່ຽນອີ່ຫຍັງ? ເຈົ້າເປັນເຈົ້າໜ້າທີ່ຫຍັງ? ອັນນີ້ມັນບໍ່ແມ່ນໂມງລາຊະການ. ເຈົ້າຢູ່ໜ່ວຍງານໃດ? ນີ້ ພວກເຈົ້າເຫັນແລ້ວບໍ່ພີ່ນ້ອງ? ຊົ່ວຫຼືດີມັນກະສຸດກັບໂຈນເນາະ. ປານນັ້ນແມ່ມີບາງບຸກຄົນທີ່ຄອມເມັນເຂົ້າມາ, ບັດເວລາປະຊາຊົນຕີໂຈນຕາຍ ຍັງວ່າອີ່ຕົນສົງສານໂຈນເນາະ. ໃຜອີ່ຕົນສົງສານໂຈນ ຜູ້ນັ້ນບໍ່ແມ່ນຄົນ. ຊົ່ວບໍ່ຊົ່ວກະສຸດກັບໂຈນ. ຄັນດີເຂົາບໍ່ເອີ້ນວ່າໂຈນເນາະ. ຕາຍມື້ເກົ້າເນົ່າມື້ສິບກໍບໍ່ເສຍດາຍ. ຖືກລູກຫຼານໃຜກະຢ່າ, ລູກຫຼານຕົວເອງກະຢ່າ. ຄວາມຊົ່ວມັນກະສຸດກັບໂຈນ. ເຮັດໄດ້ທຸກຮູບແບບເນາະພີ່ນ້ອງເນາະ. ປານນັ້ນເຂົາຍັງຊິອີ່ຕົນສົງສານເຮັດຫຍັງໂຈນເນາະ. ຕາຍກໍດີ, ຕາຍກໍບໍ່ໜັກໂລກ, ມັນຈັ່ງບໍ່ເປືອງແຜ່ນດິນ. ໄປມາຫາສູ່ ໄປໃສມາໃສ ມັນຈັ່ງຢູ່ງ່າຍ, ສັງຄົມຈັ່ງບໍ່ໄດ້ເຮືອດຮ້ອນ ຄັນໂຈນຕາຍເນາະ. ອັນນີ້ຢາກໃສ່ຂໍ້ຄ້ຳ ໃສ່ຂໍ້ແຂນ, ໃສ່ແຫວນໃສ່ສ້ອຍ, ໄປວັດໄປວາ, ໄປນີ້ໄປຫັ້ນ, ໄປຫຼິ້ນນຳໝູ່ນຳຄູ່, ຢ້ານເຂົາຊິປຸ້ນ ຊິຈີ້ ຊິຂ້າ ຊິຕາຍເອົາ. ມີລົດຈັກດີໆ ຂີ່ໄປກາງຄ່ຳກາງຄືນ, ຍາມເລີກວຽກເລີກການ, ຕີນເຂົາຢັນ ຕີນເຂົາເຕະ, ຄັນສູ້ເຂົາ ເຂົາຍິງຕາຍ. ແນວນັ້ນຫວາ ອັນພວກເຈົ້າເສຍດາຍ, ແນວນັ້ນອັນພວກເຈົ້າອີ່ຕົນໂຈນເນາະ. ໃຜອີ່ຕົນໂຈນ ຖືວ່າຜູ້ນັ້ນບໍ່ແມ່ນຄົນເນາະພີ່ນ້ອງ. ຊົ່ວບໍ່ຊົ່ວມັນກະສຸດກັບໂຈນ, ເຮັດໄດ້ທຸກຮູບແບບ, ພໍແຕ່ໄດ້ກິນແລ້ວກໍພໍເນາະພີ່ນ້ອງ. ຕ້ອງຈື່ແຕ່ວ່າໂຈນ, ຄວາມຊົ່ວກະສຸດກັບໂຈນເນາະພີ່ນ້ອງ. ແລ້ວກໍຝາກເຕືອນເຖິງບັນດາພໍ່ແມ່ພີ່ນ້ອງທຸກໆຄົນ, ປະຊາຊົນຄົນເຮົາຢູ່ທຸກມື້ນີ້ໃນປະເທດເຮົາເນາະ, ບໍ່ວ່າແຕ່ຜູ້ນ້ອຍຜູ້ໃຫຍ່, ໃຫ້ມີການລະມັດລະວັງເປັນຫຼັກລະແມ່ນ ພໍ່ແມ່ພີ່ນ້ອງບໍ ຫຼືວ່າຍາດຕິທີ່ເປັນພະນັກງານຊຸດທະຫານ, ພະນັກງານຕຳຫຼວດເນາະ, ຕ້ອງເອົາໄວ້ໃຫ້ມັນດີ, ຢ່າໃຫ້ເຄີເຮີຄົນພວກນີ້ ໄດ້ນຸ່ງເຮັດເປັນເຄື່ອງແບບ ແລ້ວໄປຂູ່ປະຊາຊົນ ແລ້ວເຮີຄົນທຸກໆຄົນໄດ້ຢ້ານໄດ້ກົວ, ບາດສຸດທ້າຍມາບໍ່ມີຂີ້ໝາປາແດກຫຍັງ, ເອົາເຄື່ອງຜູ້ອື່ນໄປແອບອ້າງວ່າຕົວເອງເປັນເຈົ້າໜ້າທີ່, ເປັນຕຳຫຼວດ, ເປັນທະຫານ, ເອົາບັດເອົາມາໃສ່, ເອົາປືນປອມເອົາມາເໜັບໃສ່ແອວ ວ່າຕົວເອງນັ້ນເປັນເຈົ້າໜ້າທີ່. ໃຫ້ລະມັດລະວັງພີ່ນ້ອງເນາະ, ຖືກຜູ້ໃດກໍຢ່າ, ຢ່າເຮີເຄື່ອງຂອງເຮົາຕົກໃຫ້ພວກນີ້ເອົາໄປໃສ່ ໃຫ້ມັນເສຍຫາຍຕໍ່ເຈົ້າໜ້າທີ່, ໃຫ້ມັນເສຍຫາຍກຽດສັກສີເຈົ້າໜ້າທີ່ລາວຂອງພວກເຮົາເນາະ, ພັກລັດຂອງເຮົາເນາະ ພີ່ນ້ອງເນາະ. ໃຫ້ລະມັດລະວັງ, ຢ່າປະສະປະສາຍ, ມີເຄື່ອງແບບກວດກາສາລະເວເອົາໄວ້ໃຫ້ມັນດີ, ຢ່າເຮີຈຸມພວກນີ້ເອົາໄປນຸ່ງ ເປັນລອກແບບວ່າຕົວເອງເປັນພະນັກງານ ແລ້ວໄປຂູ່ປະຊາຊົນ ແລ້ວຈະເຮັດໃຫ້ມີຜົນເສຍຫາຍຕໍ່ພໍ່ແມ່ພີ່ນ້ອງຍາດຕິໝົດທຸກຄົນ, ເສຍກຽດເສຍສັກສີຄຳວ່າເຈົ້າໜ້າທີ່ເນາະ ພີ່ນ້ອງເນາະ. ສະນັ້ນແລະຝາກເຕືອນໝົດທຸກຄົນເດີ. ເອົ້າ ຜູ້ໃດຍັງອີ່ຕົນໂຈນລະຄອມເມັນມາ, ຜູ້ໃດບໍ່ອີ່ຕົນໂຈນລະຄອມເມັນມາ. ຝາກພຽງສ່ຳນີ້. ຄລິບນີ້ບ່າວພອນວິໄລອອກມາຕັກເຕືອນເພື່ອຄວາມຫວັງດີເນາະ ພີ່ນ້ອງເນາະ. ໂຈນທຸກມື້ນີ້ມັນເຮັດໄດ້ທຸກຮູບແບບ, ພໍແຕ່ໄດ້ກິນແລ້ວກໍພໍ. ເຮີພໍ່ແມ່ພີ່ນ້ອງຈົ່ງມີສະຕິຕະຫຼອດໂມງຕະຫຼອດການຕະຫຼອດເວລາ, ໄປມາທີ່ໃດກໍໃຫ້ມີສະຕິລະວັງຕົວເນາະ. ເອົ້າ ຂໍຂອບໃຈ. ບາດສຸດທ້າຍ ບ່າວພອນວິໄລກໍຈະຂໍຝາກຢາດີຕັງຊົງ ສຳລັບຜູ້ໃດທີ່ເປັນຕັງຊົງ, ໄຂມັນ, ຄວາມດັນ, ເຈັບຫົວ, ວິນຫົວ, ປວດຮາກ, ກິນຊີ້ນງົວຊີ້ນຄວາຍບໍ່ໄດ້, ຫາຍໃຈເມື່ອຍ, ຫາຍໃຈບໍ່ອີ່ມ, ນອນບໍ່ຢາກຫຼັບດີ, ເຈັບງ່ອນ, ເຈັບເສັ້ນ, ເຈັບເອັນ, ມຶນຊາໄປຕາມຕີນຕາມມືເນາະ. ເອົາຢາບ່າວພອນວິໄລໄປກິນດີສິດ.